ອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຊິຍ່າງໄປຫ້າງແຮ້ວ ແຮ້ວທີ່ຂ້ອຍກັບນ້ອງແຍກໄດ້ເຮັດໄວ້ 3-4 ເດືອນທີ່ແລ້ວ, ແຕ່ວ່າມື້ວານມື້ຊືນພໍ່ໄປເອົາອອກເນາະ ຫຼືວ່າແກະອອກທີ່ເຮົາຫ້າງໄວ້, ກໍເນື່ອງຈາກວ່າເຮົາຢາມຫຼາຍຄັ້ງມັນບໍ່ຖືກ ກໍເລີຍເຮົາລອງເອົາອອກ ແລ້ວກໍມື້ນີ້ເຮົາມາຫ້າງຄືນເນາະ. ເພາະວ່າຄັ້ງກ່ອນຫັ້ນ ສັດປ່າມັນຖືກ ສັດປ່າໂຕເນົ່າເນາະ ເຮົາເອົາໄປເຮັດກິນຢູ່ເຮືອນຢູ່ຊານ ແລ້ວກໍແມ່ແບ່ງໃຫ້ຍາດຕິພີ່ນ້ອງ. ແຕ່ວ່າມີບາງຄົນແບບວ່າ ເຂົາກິນແລ້ວນີ້ ເຂົາວ່າມັນບໍ່ແຊບຫັ້ນນະ ມັນບູດມັນເນົ່າ ມັນບໍ່ແຊບ. ບາງຄົນກໍວ່າຂີ້ດຽດຢາກກິນ ແບບວ່າຄັນເຮົາທຽບກັບຢູ່ບ້ານເຮົານີ້ ເຂົາເວົ້າແນວນັ້ນມັນຄະລຳເນາະ. ຖ້າວ່າສັດປ່າມັນຖືກແຮ້ວນີ້ ແບບວ່າເຮົາວ່າບໍ່ຢາກກິນເນາະ ຂີ້ດຽດ. ອັນນັ້ນແຫຼະ ສິ່ງທີ່ເຮົາຄະລຳສຸດ ກໍຄືເຮົາຢາມມາຫຼາຍຄັ້ງມັນບໍ່ຖືກເນາະ ກໍເລີຍວັນນີ້ເຮົາລອງມາໃສ່ຄືນ ມາຫ້າງຄືນ ແລ້ວກໍຊິຢາມເບິ່ງອີກຈັກເດືອນໜຶ່ງສອງເດືອນ ວ່າມັນຊິຖືກຫຼືບໍ່. ໄປ ເຮົາຍ່າງໄປເບິ່ງນຳກັນບັນຍາກາດເນາະ. ບັນຍາກາດຊ່ວງ 2 ໂມງແລງ ວັນນີ້ກໍຝົນຕົກ ເຮົາຍ່າງອອກຈາກເຮືອນກໍຊ່ວງຝົນເຊົາຕົກ. ອັນນີ້ແມ່ນສວນມັນ ສວນມັນຂອງຊາວບ້ານ. ຍ່າງໄປຫ້າງຄົນດຽວ ນ້ອງແຍກກໍບໍ່ໄດ້ມາ. ນ້ອງແຍກນີ້ນັບມື້ນັບໃຫຍ່ນີ້ບໍ່ຢາກໄປນຳເຮົາແລ້ວ. ນ້ອງແຍກກໍຢາກໄປຫຼິ້ນນຳໝູ່ນຳຄູ່ເພິ່ນເນາະ ຢາກໄປຫຼິ້ນໄປທ່ຽວ ບໍ່ຢາກໄປແລ້ວນຳເຮົານີ້. ແບບວ່າເລື່ອງວຽກແບບນີ້ນີ້ ນ້ອງແຍກເລີ່ມຂີ້ຄ້ານເນາະ. ນ້ອງແຍກຕິດເກມ ບໍ່ແມ່ນອື່ນ ຕິດເກມນີ້ຂີ້ຄ້ານ ໃສ່ວຽກກໍບໍ່ໄດ້ແລ້ວ. ແຕ່ກ່ອນຍັງບໍ່ທັນຊື້ໂທລະສັບມາໃຫ້ນີ້ ໃຄແນ່ເຮົາໄດ້ໃສ່ວຽກໃສ່ງານ. ພໍດີຂ້ອຍຊື້ໂທລະສັບໃຫ້ນ້ອງແຍກໃຊ້ນີ້ ຈາກນັ້ນມານີ້ຕິດເກມເລີຍ ເກມຟຣີຟາຍນີ້ແຫຼະ. ເຂົາຫຼິ້ນກັບໝູ່ເພື່ອນ ເພາະວ່າຢູ່ບ້ານເຮົາກໍມີສັນຍານແລ້ວເນາະ. ກໍບໍ່ແມ່ນໃນໝູ່ບ້ານດອກ ຢູ່ປ່າຫັ້ນແຫຼະ ເຂົາໄປຫຼິ້ນໃນປ່າ. ນ້ອງແຍກນີ້ໄປກັບໝູ່ກັບເພື່ອນນີ້ ໄປຕັ້ງແຕ່ເຊົ້າ ກັບມາຮອດຄ່ຳພຸ້ນແຫຼະ ໄປຫຼິ້ນເກມ. ເຂົ້ານ້ຳກໍບໍ່ກິນຊ້ຳ ເຮົາໃສ່ວຽກກໍບໍ່ໄດ້ແລ້ວ. ຄິດໄປຄິດມາກໍບໍ່ຊື້ໂທລະສັບໃຫ້ກໍດີເນາະ ຈຶ່ງບໍ່ຊີຣີ. ແຕ່ກໍເຮົາເຮັດຫຍັງບໍ່ໄດ້ ເພາະວ່າເຂົາກໍກຳລັງຢາກຫຼິ້ນຢາກທ່ຽວ ຢາກຮູ້ຈັກອັນນີ້ອັນນັ້ນເນາະ. ເຮົາຊື້ໂທລະສັບໃຫ້ນີ້ແມ່ນເຮົາຢາກໃຫ້ນ້ອງແຍກຫັ້ນເຮັດຄລິບ ເຮັດຄລິບລົງໃນຊ່ອງຢູທູບ ເພາະວ່າຊ່ອງຢູທູບຂ້ອຍກໍໄດ້ຕັ້ງແລ້ວ ກໍມີຄົນຕິດຕາມ 1000 ປາຍຄົນ ກໍຖືວ່າສົມບູນແລ້ວເນາະ. ຖ້າວ່າເຮັດຄລິບໄປເລື້ອຍໆ ກໍໜ້າຈະມີລາຍໄດ້ເລັກນ້ອຍ ແຕ່ວ່ານ້ອງແຍກກໍບໍ່ໄດ້ເຮັດ ຢຸດການເຮັດຄລິບ. ເຮົາກໍເມື່ອຍເວົ້າແລ້ວເນາະ ແຕ່ວ່າເພິ່ນບໍ່ເຮັດກໍບໍ່ຈັກຊິວ່າເນາະ ມີແຕ່ເຮົາປະໄວ້. ບັດເພິ່ນໃຫຍ່ມາ ເພິ່ນສືບຕໍ່ເຮັດໃໝ່ເຮັດຄືນອີກ. ທ້ອງຟ້ານີ້ມືດຄຶ້ມ ບໍ່ວ່າຝົນຕົກອີກຈັກໜ້ອຍ. ເອົາແຕ່ຜ້າມາເນາະ ທາງຫຍ້າ ເສັ້ນທາງເຂົ້າໄປແຮ້ວ. ບໍ່ຮູ້ວ່າດອກມັນນີ້ເຮົາສາມາດກິນໄດ້ຫຼືບໍ່ ແຕ່ວ່າໃບ ຫຼືວ່າອັນຫົວມັນນີ້ກິນໄດ້ເນາະ ແຕ່ດອກນີ້ເຮົາບໍ່ແນ່ໃຈ ບໍ່ເຄີຍເກັບເອົາມາກິນ ດອກຫຼືວ່າໝາກອັນນີ້. ສວນມັນຂອງຊາວບ້ານ ເຮົາມາເດືອນກ່ອນນີ້ຍັງບໍ່ທັນສູງປານນີ້ດອກ ແຕ່ວ່າມາຄັ້ງນີ້ນີ້ສູງເນາະ ໄດ້ເມັດປາຍເນາະ. ທາງເຂົ້າໄປແຫ້ວຂອງເຮົານີ້ຮົກແຮງແລ້ວ. ຮອດຕົ້ນແຫ້ວແລ້ວ ແຕ່ວ່າເຮົາຫ້າງນີ້ ຫ້າງແຕ່ເທິງມາລົງລຸ່ມເນາະ. ຖ້າວ່າເຮົາຫ້າງແຕ່ນີ້ຂຶ້ນໄປ ບາດເຮົາກັບມານີ້ ເຮົາກັບມາເບິ່ງຄືນ ມັນຄະລຳເນາະ. ຢູ່ບ້ານເຮົານີ້ເຂົາວ່າມັນຈະບໍ່ຖືກ ບໍ່ແມ່ນແນວອື່ນ. ເຮົາຫ້າງແລ້ວນີ້ ເຮົາກັບໄປເບິ່ງຄືນບໍ່ໄດ້. ແຕ່ນີ້ນີ້ເຮົາຍັງບໍ່ທັນຫ້າງ ແມ້ແຕ່ເຮົາຂຶ້ນໄປເລີຍຈົນສຸດແຫ້ວຢູ່ເທິງພຸ້ນແຫຼະ. ແມ້ແຕ່ເຮົາຊິຂຶ້ນໄປແລ້ວກະຖາງຫຍ້າໄປພ້ອມ ບ່ອນໃດແບບເຮົາເບິ່ງຮົກໆ ຖາງຫຍ້າອອກ. ຕອນນີ້ກໍຮອດຫຼັງສຸດທ້າຍແລ້ວ. ນີ້ ຫຼັງສຸດທ້າຍ ແຕ່ເຮົາຈະຫ້າງລົງເລີຍ. ແຕ່ວ່າຫຼັງອັນນີ້ນີ້ໃສ່ແຫ້ວຕົວເກົ່າ ຖ້າວ່າສັດຖືກມັນມີໂອກາດຂາດ. ຫຼັງທຳອິດເຮົາຫ້າງໄວ້ ຂໍໃຫ້ເຮົາມາຫ້າງຄັ້ງນີ້ໃຫ້ມັນໝານຊະ ດົນແຫຼະບໍ່ໝານ. ສາຍແຫ້ວນີ້ເຮົາຕ້ອງເອົາເຂົ້າເຄິ່ງກາງ ເຄິ່ງກາງລະຫວ່າງໄມ້ສອງອັນອັນນີ້. ຄັນແຫ້ວບາງອັນນີ້ມັນ ອັນດຶງບໍ່ແຮງແລ້ວ. ອັນນີ້ສາຍແຫ້ວໂຕໃໝ່ ໂຕໃໝ່ນີ້ມັນໜ້າຈະບໍ່ຂາດງ່າຍເນາະ ເພາະວ່າມັນຍັງບໍ່ທັນເຂົ້າໝ້ຽງ. ໂຕເກົ່າຫັ້ນ ໜູຖືກກະຂາດເນາະ ບາງໂຕ. ໂຕໃໝ່ນີ້ກະໃຊ້ແຕ່ປີນີ້ແຫຼະ ໃຊ້ຕໍ່ປີໜ້ານີ້ໜ້າຈະບໍ່ໄດ້ແລ້ວ. ທຸກຄົນສັງເກດເບິ່ງ ອັນນີ້ກະມັນເຂົ້າມຽງແລ້ວ ມັນຕິດ. ເຄິ່ງແລ້ວ ເຮົາຫາງ. ຖ້າວ່າໃຜບໍ່ມັກຄລິບນີ້ກະສາມາດເລື່ອນຜ່ານໄດ້ ບໍ່ວ່າກັນ. ໂອ້ ຄັນໂຕນີ້ນີ້ແຮງອີ່ຫຼີ ຄັນໃຫຍ່. ເຫຼືອອີກສອງຫຼັງ ພໍດີແລ້ວເລີຍ. ຕອນນີ້ຂ້ອຍກະຍ່າງກັບແລ້ວ ຫາງແຫ້ວກະແລ້ວ. ພໍດີເຮົາຫາງແຫ້ວແລ້ວນີ້ ຝົນຮ່ຳອີກ. ແຄ່ແນ່ ບາງກີ້ນີ້ຝົນບໍ່ຮ່ຳ ຊ່ວງເຮົາຫາງ. ຕອນນີ້ກະພໍດີ 4 ໂມງແລງ. ພໍດີເຮົາກັບບ້ານນີ້ ເຮົາຈະບໍ່ໄດ້ເຫັນຄົນຫຼາຍນະ ມັນມືດກ່ອນ. ເພາະວ່າປົກກະຕິຢູ່ບ້ານເຮົາ ເວລາເຮົາຫາງອີ່ຫຍັງກໍແລ້ວແຕ່ ເຮົາບໍ່ຢາກເຫັນຄົນອື່ນ ແບບວ່າຄົນທີ່ບໍ່ດີ ບໍ່ຈົບບໍ່ງາມ ໂດຍສະເພາະນີ້ຄົນທີ່ຖືພາຄາທ້ອງຫັ້ນເນາະ ເຂົາວ່າຄະລຳເນາະ. ຖ້າວ່າເຮົາໄດ້ເຫັນບຸກຄົນນັ້ນນີ້ ອັນແຫ້ວຂອງເຮົາມັນຈະບໍ່ຖືກງ່າຍ ຕາມເຮົາເຊື່ອຖືຕັ້ງແຕ່ສະໄໝລຸ້ນປູ່ລຸ້ນຍ່າຫັ້ນແຫຼະ. ຕອນນີ້ຂ້ອຍກໍມາຮອດເຮືອນແລ້ວ ເຮົານັ່ງຢູ່ກະລາງເຮືອນ ຝົນຮ່ຳຕະຫຼອດເລີຍ. ແລ້ວຊິມາແຈ້ງເລີຍກ່ຽວກັບອະດືດເນາະ ໃນຄລິບນີ້ແຫຼະ ເຮົາຊິມາແຈ້ງໃຫ້ອັນພີ່ໆ FC ໄດ້ຮູ້ຈັກ ເພາະວ່າອະດືດກະເປັນສັດຊະນິດໜຶ່ງທີ່ເຮົາລ້ຽງ ແລ້ວກະຄຸ້ນເຄີຍກັບພວກເຮົາ ແລ້ວກະ FC ກະມີບາງຄົນທີ່ຊື່ນຊອບເນາະ. ສຳລັບອະດືດນີ້ແມ່ນມັນຕາຍແລ້ວເນາະ ອະດືດມັນຕາຍແລ້ວ ມັນຕາຍກໍເນື່ອງຈາກວ່າພະຍາດນີ້ແຫຼະ ພະຍາດໃນໂຕຂອງມັນເຕັມພະຍາດ ພະຍາດກໍເນື່ອງຈາກວ່າມັນຖືກອັນສັດປ່າກັດເນາະ ເຮັດໃຫ້ພະຍາດໃນໂຕມັນ ແລ້ວກະມັນຈ່ອຍແຮງຈົນມັນຕາຍ ເຮົາກະບໍ່ໄດ້ກິນ ເກັບເອົາໄປຝັງຢູ່ຫຼັງບ້ານນີ້ແຫຼະ ເຫຼືອແຕ່ລູກສາມໂຕ ກະອີ່ຕົນລູກມັນເນາະ ກຳລັງກິນນົມ ແຕ່ວ່າລູກມັນກະພໍໃຫຍ່ ພໍລ້ຽງໄດ້ຢູ່. ນີ້ ສ່ຳນີ້ເຮົາລ້ຽງມັນໜ້າຈະບໍ່ຕາຍງ່າຍ ເພາະວ່າມັນກິນເຂົ້າແລ້ວ ທຸກຄັ້ງເຮົາກະລ້ຽງດ້ວຍເຂົ້ານີ້ແຫຼະ ແຕ່ວ່າມັນກະຍັງດູດນົມຢູ່ ແຕ່ຕາມເຮົາສັງເກດເບິ່ງໜ້າຈະບໍ່ຕາຍງ່າຍ. ປົກກະຕິນີ້ລູກອະດືດນີ້ມີສາມໂຕ ສີ່ໂຕ ແຕ່ວ່າໂຕໜຶ່ງກະຕາຍໄປແລ້ວ ຖືກອັນຄວາຍຢຽບເນາະ ເຫຼືອແຕ່ສາມໂຕ. ໂຕນີ້ແຫຼະສືບທອດອະດືດອີກ ເຮົາຊິລ້ຽງຕໍ່ ອະດືດຕາຍກະລ້ຽງຕໍ່ລູກມັນອີກ. ລູກໂຕນີ້ນີ້ເຮົາໃຫ້ຄົນອື່ນເອົາໄປລ້ຽງ ສ່ວນເຮົາລ້ຽງກະສອງໂຕນີ້ ໂຕນີ້ກັບໂຕນັ້ນ. 3-4 ມື້ກ່ອນແລ້ວ ອະດືດຕາຍ ແຕ່ວ່າເຮົາຍັງບໍ່ທັນແຈ້ງໃນຄລິບນີ້ແຫຼະ ເຮົາມາແຈ້ງໃຫ້ອັນພີ່ໆ FC ໄດ້ຮູ້ຈັກ. ມັນຢອກໄກ່ອີກ ລູກອະດືດນີ້. ນີ້ໆໆໆ ເບິ່ງ ມັນກັດ ມັນກັດບໍ່ຍອມປ່ອຍເລີຍ. ໄກ່ຈຳນວນນີ້ນີ້ແມ່ນໄກ່ທີ່ເຮົາເອົາມາຈາກໄຮ່ ເຮົາລ້ຽງຢູ່ໄຮ່ ເຫັນບໍ່? ມັນຄຸ້ນເຄີຍກັບພວກເຮົາ. ໂອ້ ເຮີ້ຍ ກັດເຮັດຫຍັງ? ຄັນໄກ່ທີ່ເຮົາລ້ຽງຢູ່ບ້ານ ສ່ວນນ້ອຍເດ້ມັນຢູ່ກັບພວກເຮົາ. ໂອ້ ໂຕແມ່ ຄິດວ່າໂຕຜູ້ ກັດໄກ່ຕະຫຼອດເລີຍ ສອງໂຕ ໂຕນີ້ກັບໂຕນັ້ນນີ້ໂຕຜູ້. ໄກ່ທີ່ເຮົາເອົາມາລ້ຽງຢູ່ບ້ານນີ້ ມັນບໍ່ຢາກຕຸ້ຍປານໃດ ເພາະວ່າບໍ່ມີແນວມັນກິນຢູ່ບ້ານ. ບໍ່ຄືຢູ່ໄຮ່ເດ້ ມີຫຼາຍແມງທີ່ມັນໄດ້ກິນ. ເອີຍ ດື້ຫຼາຍ. ເຮົາກໍຄິດອີ່ຕົນອະດືດເນາະ ແລ້ວກໍເສຍດາຍພ້ອມທີ່ມັນຫາຍໄປ ເພາະວ່າອະດືດກໍໄດ້ຢູ່ກັບພວກເຮົາດົນເຕີບ ໄດ້ 3-4 ປີ ແຕ່ວ່າປີນີ້ແຫຼະມັນຈຶ່ງຕາຍໄປ ຕາຍໄປຍ້ອນພະຍາດເນາະ. ແຕ່ວ່າຜົນງານຂອງອະດືດທີ່ເຮົາໄດ້ກິນກໍມີຫຼາຍໂຕຄືກັນເດ້ ໂດຍສະເພາະນີ້ແມ່ນອົ້ນ ອົ້ນນີ້ໄດ້ສີ່ຫ້າໂຕທີ່ອະດືດໄດ້ ກໍບໍ່ແມ່ນອະດືດໄດ້ດອກ ອະດືດເປັນຜູ້ເຫົ່າ ແຕ່ວ່າເຮົາໄດ້ຍິນສຽງອະດືດເຫົ່າ ເຮົາກໍໄປຫາໄປເບິ່ງ ເຮົາໄປຈັບເນາະ ເປັນຈັ່ງຊັ້ນ. ກໍມີບາງຄັ້ງທີ່ອະດືດໄດ້ຄືກັນເນາະ ທີ່ແບບວ່າອະດືດໄດ້ກັດສັດປ່າມັນຕາຍກໍມີ. ໂອ້ ກໍຮູ້ສຶກເສຍດາຍຄືກັນ. ຈັ່ງໃດກໍຕໍ່ໄປມີແຕ່ເຮົາຊິລ້ຽງຕໍ່ລູກມັນອີກເນາະ ລ້ຽງລູກມັນອີກໃຫ້ມັນໃຫຍ່ ມັນໝານຄືອະດືດເນາະ. ແລ້ວສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈພີ່ໆ FC ໝົດສູ່ຜູ້ສູ່ຄົນທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ແລະຢາກອວຍພອນໃຫ້ພີ່ໆ FC ທຸກໆຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງ. ບາຍບາຍ ພໍ້ກັນຄລິບຕໍ່ໄປ.